ເກົ່າ ນິທານໜຶ່ງທີ່ເຮົາຢາກແຊໃຫ້ທຸກຄົນຟັງ. ມັນເປັນນິທານກ່ຽວກັບຄອບຄົວໜຶ່ງທີ່ລາວຢູ່ບ້ານນອກ right ແລະລາວມີຟາມມ້າຂອງລາວເອງ ແລະຟາມຂອງລາວມີມ້າແຄ່ໂຕດຽວ. ຜູ້ເຖົ້າຜູ້ນັ້ນລາວມີມ້າໂຕໜຶ່ງ ແລະມີລູກຜູ້ຊາຍຜູ້ໜຶ່ງ. ມີມື້ໜຶ່ງມ້າໂຕນັ້ນແລ່ນໜີ ແລ້ວຄົນຂ້າງເຮືອນຂອງຜູ້ເຖົ້າຜູ້ນັ້ນກໍຍ່າງມາບອກວ່າ ໂອ້ ຂ້ອຍເຕະໂຕນເຈົ້າເດ້ ໂຊກບໍ່ດີເນາະ ໂຊກບໍ່ດີ. ແຕ່ຜູ້ເຖົ້າຜູ້ນັ້ນກໍບໍ່ໄດ້ຄິດຫຼາຍ ຜູ້ເຖົ້າຜູ້ນັ້ນບອກຄຳໜຶ່ງວ່າ ບາງເທື່ອ ລາວບອກຄຳດຽວວ່າ ບາງເທື່ອ. ຜ່ານໄປສອງມື້ ມ້າໂຕແລ່ນໜີໂຕນັ້ນກໍແລ່ນກັບມາຄືນ ພ້ອມທັງເອົາມ້າຢູ່ໃນປ່າມາອີກສອງໂຕ ກາຍເປັນສາມໂຕ. ຟາມຂອງລາວມີມ້າສາມໂຕ. ບາດນີ້ຄົນຂ້າງເຮືອນຜູ້ນັ້ນກໍບອກວ່າ ເຈົ້າຄືມາໂຊກດີແທ້ ໂຊກດີ ໂຊກດີ ເປັນລາບ ໂຊກດີ ໂຊກດີຢ່າງຮຸນແຮງ. ແຕ່ຜູ້ເຖົ້າຜູ້ດຽວກັນນັ້ນກໍບອກວ່າ ບາງເທື່ອ. ຜ່ານໄປສອງສາມມື້ ລູກຊາຍຂອງຜູ້ເຖົ້າຜູ້ນັ້ນກໍພະຍາຍາມຊິຂີ່ມ້າທີ່ຄວາມໄດ້ມາ ແລ້ວລາວກໍຕົກມ້າ ແລ້ວຂາລາວກໍຫັກ. ແລ້ວຄົນຂ້າງເຮືອນເທື່ອຄັ້ງນີ້ກໍບອກຄືກັນວ່າ ເປັນໂຊກບໍ່ດີ ໂຊກບໍ່ດີ ມ້າພວກນີ້ບໍ່ໜ້າຈະມາເລີຍ ເປັນໂຊກບໍ່ດີຢ່າງຮຸນແຮງ. ແຕ່ຜູ້ເຖົ້າຄົນນັ້ນກໍບອກຄຳດຽວອີກວ່າ ບາງເທື່ອ. ຜ່ານໄປອີກສາມສີ່ມື້ ຢູ່ບ້ານແຖວນັ້ນມີສົງຄາມ ແລ້ວເຂົາພະຍາຍາມຊິມາເອົາໄວລຸ້ນ ເອົາຜູ້ຊາຍໄປຕີເສິກ. ແລ້ວເຂົາມາຮອດເຮືອນຂອງຜູ້ເຖົ້າຜູ້ນີ້ ແລະເຫັນວ່າລູກຊາຍຂອງຜູ້ເຖົ້າຜູ້ນີ້ຂາຫັກ ເຂົາກໍເລີຍບໍ່ໄດ້ເອົາລູກຊາຍລາວໄປຕີເສິກ. ຫຼັງຈາກນັ້ນຄົນຂ້າງເຮືອນກໍເວົ້າອີກວ່າ ທີ່ຈິງຂາຫັກກໍໂຊກດີໄປເດ້. ແລ້ວຜູ້ເຖົ້າຄົນນັ້ນກໍເວົ້າຄຳດຽວອີກວ່າ ບາງເທື່ອ. ນິທານນີ້ໝາຍຄວາມວ່າຫຍັງ? ນິທານນີ້ໝາຍຄວາມວ່າ ບໍ່ວ່າສິ່ງໃດກໍຕາມທີ່ເກີດຂຶ້ນໃນຊີວິດ ບາງເທື່ອມັນເປັນສິ່ງເລື່ອງທີ່ດີ ສິ່ງທີ່ບໍ່ດີເກີດຂຶ້ນ ອາດຈະເປັນເລື່ອງທີ່ດີຕໍ່ອະນາຄົດຂອງເຈົ້າ. ສິ່ງທີ່ດີທີ່ເກີດຂຶ້ນກັບເຈົ້າຕອນນີ້ ອາດຈະເປັນສິ່ງທີ່ບໍ່ດີກັບເຈົ້າໃນອະນາຄົດ. ສະນັ້ນໝາຍຄວາມວ່າຫຍັງ? ສະນັ້ນໝາຍຄວາມວ່າສິ່ງທີ່ເຮົາມີຄວາມສຸກຕອນນີ້ ເຮົາຈຳເປັນຕ້ອງມີຄວາມສຸກໃນປັດຈຸບັນ. ສິ່ງທີ່ອະນາຄົດມັນເປັນສິ່ງທີ່ບໍ່ແນ່ນອນ. You have to be happy with the now. ມີຄວາມສຸກກັບສິ່ງຕົວນີ້. ຢ່າລືມສິ່ງທີ່ຢູ່ໃນອ້ອມຂ້າງ, ຄົນທີ່ເຈົ້າຮັກ, ຄົນໃນຄອບຄົວ, ໝູ່ທີ່ເຈົ້າມີ, ສິ່ງທີ່ເຈົ້າໄດ້. ຈົ່ງຢ່າລືມ ແລະຢ່າລືມບອກວ່າ ບາງເທື່ອສິ່ງທີ່ເກີດຂຶ້ນກັບເຮົາ ອາດຈະເປັນສິ່ງທີ່ດີທີ່ສຸດ ເພາະວ່າເຮົາເລືອກຈະຂຶ້ນແນວນີ້. Think about it.